ນ້ອງລາຕີກັບອັນບ່າວເກັ່ງເພິ່ນເນາະພີ່ນ້ອງ ກະເປັນນ້ອງຊາຍຂອງເອື້ອຍແຫຼມເນາະ. ໂດຍ ໂດຍ ກະຄົບກັນມາໄດ້ໄລຍະໜຶ່ງແລ້ວ. ບໍ່ເຄີຍມີເລີຍ. ບໍ່ເຄີຍມີເລີຍ. ຜູ້ສາວກໍບໍ່ໄດ້ລົມ. ເປັນຄົນບໍ່ມັກປາກ. ບໍ່ໄດ້ ໂອ້ຍ ບໍ່ໄດ້ສູ່ຫຼິ້ນໂທລະສັບຊ້ຳ ບໍ່ໄດ້ລົມ ບໍ່ສົນຊ້ຳນະ. ແຕ່ໄປແບບຕາມໝູ່ຕາມໄວລຸ້ນໄປທຳມະດາຫັ້ນແຫຼະ ໄປກິນຫຍັງກໍບໍ່ໄດ້ໄປດອກ. ໂດຍ ແລະແມ່ເອີຍ ມື້ນີ້ນ້ອງລາຕີເພິ່ນໄດ້ພາອັນບ່າວເກັ່ງເພິ່ນແຫຼະມາຫາ ບໍ່ຢາກປິດບັງແມ່ເຖົ້າ ແລະກໍບໍ່ຢາກປິດບັງອ້າຍ ແລະກໍບໍ່ຢາກປິດບັງ FC ກະເທີນເອົາມາພ້ອມໜ້າພ້ອມຕາ ກໍຄືເຮົາເຄີຍບອກເພິ່ນຫັ້ນແຫຼະແມ່ວ່າ ຖ້າວ່າເນາະລາຕີມີຜູ້ບ່າວບໍ່ ຫຼືວ່າມີຄົນລົມນຳ ກໍຢາກໃຫ້ພາມາເບິ່ງເຮືອນເບິ່ງຊານ ພາມາເບິ່ງກ່ອນວ່າເພິ່ນຊິຮັບເຮົາໄດ້ບໍ່ຫັ້ນນະ ຖ້າວ່າລົມກັນຊິບໍ່ຕິບໍ່. ເຮັດທີແລກກະທຳມະດາລະ ຄົນບໍ່ເຄີຍຮູ້ຈັກກັນເນາະ. ໂດຍ. ຫຼັງຈາກທີ່ແບບແຊັດນຳກັນມາໄລຍະໜຶ່ງກະຮູ້ສຶກດີ ມີແຟນລະບໍ່ວະ. ໂດຍ. ເພິ່ນກໍວ່າບໍ່ມີ ນິໄສໃຈຄໍກະດີ ເພິ່ນບໍ່ໄດ້ມັກໄປຫຼິ້ນໄປຫຍັງນະ ເພາະວ່າຮູ້ຈັກກັນມາກະເບິ່ງຢູ່ ຖ້າເພິ່ນໄປຫຼິ້ນໃສກະຊິຮູ້ດອກ ເພາະວ່າກະມາຢູ່ພີ້ດົນເຕີບນະ ທ່ຽວໄປທ່ຽວມາກະເຫັນກັນຢູ່. FC ຫຼືວ່າພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ວ່າຮັກແພງນ້ອງລາຕີມາໂດຍຕະຫຼອດເນາະ ທີ່ເບິ່ງຄລິບໃຫ້ ແລ້ວກະຕິດຕາມເນາະ. ໂດຍ. ຕັ້ງແຕ່ເລີ່ມຕົ້ນຈົນມາເຖິງປັດຈຸບັນເນາະພີ່ນ້ອງ ກະຝາກພໍ່ແມ່ພີ່ນ້ອງ FC ກະເບິ່ງນຳກັນເນາະ ວ່າເປັນຈັ່ງໃດ. ນ້ອງລາຕີກະຍັງບໍ່ຮູ້ດອກເນາະອະນາຄົດ ແຕ່ວ່າຕອນນີ້ກະຖືວ່າໂອເຄ ເພາະວ່າແບບເລື່ອງອັນທີ່ວ່າແບບແນວບໍ່ດີຫັ້ນນະ. ໂດຍ. ເພິ່ນກະບໍ່ໄດ້ເຮັດ ແຕ່ເຮົາກະບໍ່ຮູ້ດອກຕໍ່ໜ້າໄປຫັ້ນນະ. ໂດຍ. ຈະໃຫ້ເບິ່ງນຳກັນ ແມ່ນ ພີ່ນ້ອງເອີຍ. ໂດຍ ກະຝາກພໍ່ແມ່ພີ່ນ້ອງ FC ຕິດຕາມນ້ອງລາຕີ ແລ້ວກະເບິ່ງນຳກັນເນາະ ເປັນກຳລັງໃຈໃຫ້ນ້ອງລາຕີຄືເກົ່າເດີ. ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ ມາພົບມາພໍ້ກັບບ່າວພາມີເດີ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ ບ່າວພາມີກໍຢູ່ເຮືອນ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ບ່າວພາມີຊິເຮັດຄລິບເນາະ ພີ່ນ້ອງເນາະ ເພາະວ່ານ້ອງລາຕີ ພີ່ນ້ອງເອີຍ ເພິ່ນວ່າມີແນວຢາກລົມກັບບ່າວພາມີເນາະ ພີ່ນ້ອງເນາະ ແລ້ວກະມີແນວຢາກບອກແມ່ເຖົ້າກັບບ່າວພາມີຢູ່ເຮືອນຢູ່ຊານນີ້ແຫຼະ ພີ່ນ້ອງ. ແລະມື້ນີ້ເນາະ ພີ່ນ້ອງເນາະ ເພິ່ນພາໃຜກໍບໍ່ຮູ້ມານຳເນາະ ພີ່ນ້ອງເນາະ. ເຮົາກໍໄປເບິ່ງນຳກັນວ່ານ້ອງລາຕີເພິ່ນມີເລື່ອງຫຍັງເນາະ ຊິມາແຈ້ງໃຫ້ FC ໄດ້ຮັບຮູ້ເນາະ ເພາະວ່າ FC ເນາະ ກໍຄືພໍ່ຄືແມ່ ແລະກະຄືທ່ານຜູ້ຊົມທຸກທ່ານທີ່ວ່າເຄີຍຊ່ອຍເຫຼືອບ່າວພາມີ ແລະກະແຕ່ຕົ້ນຈົນຮອດມື້ນີ້ ພີ່ນ້ອງເອີຍ. ເພາະວ່າເພິ່ນກໍວ່ານ້ອງລາຕີບໍ່ຢາກປິດບັງ ແລ້ວກໍບໍ່ຢາກມີຄວາມລັບຕໍ່ FC ເນາະ ຄືຢາກເຮັດຫຍັງກໍໃຫ້ມັນກະຈ່າງຫັ້ນນະ ພີ່ນ້ອງເນາະ. ມື້ນີ້ເພິ່ນກະຊິເປີດໂຕບໍ່ ຫຼືວ່າແນວໃດ ຄືວ່າໄດ້ຍິນຄ່າວໆເນາະ ພີ່ນ້ອງເນາະ. ກະເບິ່ງນຳກັນ ພີ່ນ້ອງເອີຍ ວ່ານ້ອງລາຕີເພິ່ນຊິມີຫຍັງມາແຈ້ງເນາະ ແລ້ວກະໄປຕິດຕາມນຳກັນ. ບ່າວພາມີກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ໄປ ຈັ່ງໃດກະໄປຖາມຂ່າວ ຖາມຂ່າວເບິ່ງ ແລ້ວກະໄປຖາມໄຖ່ນ້ອງລາຕີເພິ່ນມີເລື່ອງຫຍັງ ພີ່ນ້ອງເອີຍ. ໂດຍເນາະ ເປີດພາບມາກະພົບພໍ້ກັບນ້ອງລາຕີ ແລ້ວກະສາວແຫຼມເນາະ ພີ່ນ້ອງເນາະ. ສະບາຍດີເດີ. ແລ້ວກະບ່າວຫຍັງເກາະ? ບ່າວເກັ່ງ. ບ່າວເກັ່ງ ພີ່ນ້ອງເອີຍ. ເປີດພາບມາມື້ນີ້ກໍຢູ່ເຮືອນຢູ່ຊານຄືເກົ່າເນາະ ພີ່ນ້ອງເນາະ. ທີ່ວ່າແປກທີ່ສຸດ ພີ່ນ້ອງ ມື້ນີ້ນ້ອງລາຕີພາໃຜກໍບໍ່ຮູ້ມາເຮືອນມາຊານເນາະ ພີ່ນ້ອງເນາະ ຫຼືວ່ານ້ອງລາຕີເພິ່ນກໍມີເລື່ອງ ພີ່ນ້ອງເອີຍ ຊິມາແຈ້ງໃຫ້ພໍ່ແມ່ພີ່ນ້ອງ FC ເນາະ ທີ່ວ່າຕິດຕາມບ່າວພາມີ ແລ້ວກໍນ້ອງລາຕີ ພີ່ນ້ອງເອີຍ. ດຽວມື້ນີ້ເຮົາກະຊິມາຖາມເນາະ ທັງສາວແຫຼມ ແລ້ວກໍນ້ອງລາຕີ ພີ່ນ້ອງເອີຍເນາະ ເພາະວ່າມື້ນີ້ມາພ້ອມໜ້າພ້ອມຕາກັນ ພີ່ນ້ອງເອີຍ. ພໍດີວ່າບ່າວພາມີຕໍ່ເຮືອນອອກເນາະ ພີ່ນ້ອງເນາະ ເພິ່ນກໍມາ ເອື້ອຍແຫຼມເພິ່ນກໍມາຊ່ອຍກັບຜົວເພິ່ນ ແລ້ວກະຄືຊິແມ່ນນ້ອງຊາຍ. ໂດຍ. ເນາະ ພີ່ນ້ອງເນາະ. ກ່ອນອື່ນກະດຽວໃຫ້ນ້ອງລາຕີເພິ່ນແນະນຳກ່ອນເນາະ ພີ່ນ້ອງເນາະ ວ່າມີເລື່ອງຈັ່ງໃດວ່າຊິມາແຈ້ງ FC ມື້ນີ້ນ້ອງລາຕີ ແລ້ວກະເພິ່ນວ່າມີເລື່ອງຊິມາບອກແມ່ເຖົ້ານຳ ເພິ່ນວ່າເນາະ. ໂດຍ. ໂດຍເນາະ ມື້ນີ້ກະພີ່ນ້ອງ ນ້ອງລາຕີກະມີເລື່ອງຊິມາແຈ້ງ FC ແລ້ວກະພໍ່ແມ່ພີ່ນ້ອງເນາະ ທີ່ວ່າຕິດຕາມນ້ອງລາຕີມາຕະຫຼອດ ພີ່ນ້ອງ. ໂດຍ. ຕັ້ງແຕ່ເລີ່ມຕົ້ນເນາະ ຈົນມາເຖິງປັດຈຸບັນນີ້ ພີ່ນ້ອງ. ໂດຍກະບໍ່ຢາກປິດບັງ ເພາະວ່າເພິ່ນກະສ່ຳພີ່ນ້ອງ ແລ້ວກະສ່ຳຍາດຕິພີ່ນ້ອງຂອງເຮົາຫັ້ນນະເນາະ. ໂດຍນ້ອງລາຕີກະຂໍອະນຸຍາດເດີ. ມື້ນີ້ພີ່ນ້ອງ ນ້ອງລາຕີກະພາບ່າວເກັ່ງເນາະ ເພິ່ນຊື່ເກັ່ງ ໂດຍ ເກັ່ງ ກະເປັນນ້ອງຊາຍຂອງເອື້ອຍແຫຼມເພິ່ນພີ່ນ້ອງ ເນາະ. ເພິ່ນວ່າມີເລື່ອງຊິມາແຈ້ງ FC ພີ່ນ້ອງເອີຍ ແລ້ວກະຊິມາແຈ້ງທາງແມ່ເຖົ້ານຳ ເພິ່ນວ່າ ໂດຍ ກະເລື່ອງຫຍັງກະໃຫ້ເວົ້າໃຫ້ພໍ່ແມ່ພີ່ນ້ອງຟັງເນາະ. ໂດຍ ໂດຍ ກະພີ່ນ້ອງກະບໍ່ມີຫຍັງຫຼາຍດອກເນາະ ແຕ່ວ່າເຮົາກະບໍ່ຢາກປິດບັງຫັ້ນນະ. ໂດຍ ກະເລີຍວ່າຊິມາແຈ້ງພໍ່ແມ່ພີ່ນ້ອງ FC ທີ່ວ່າເພິ່ນຕິດຕາມເຮົາເນາະ ກະເພິ່ນຮູ້ກະດີ ແບບເບິ່ງໄປນຳກັນຫັ້ນນະ. ໂດຍ ວ່າເປັນຈັ່ງໃດກະ ໂດຍ ນ້ອງລາຕີກັບອັນບ່າວເກັ່ງເພິ່ນເນາະພີ່ນ້ອງ ກະເປັນນ້ອງຊາຍຂອງເອື້ອຍແຫຼມເນາະ. ໂດຍ ກະຄົບກັນມາໄດ້ໄລຍະໜຶ່ງແລ້ວພີ່ນ້ອງ. ໂດຍ ນ້ອງລາຕີກໍເລີຍວ່າຢາກມາແຈ້ງໃຫ້ FC ຮູ້ເນາະ. ໂດຍ ບໍ່ວ່າຊິເປັນ FC ນ້ອງລາຕີ ອ້າຍພາມີຫັ້ນແຫຼະ. ໂດຍ ຫຼາຍໆທ່ານພີ່ນ້ອງ. ຄົບ ໂດຍ ຫາດູໃຈກັນ. ໂດຍ ຄືຄວາມໝາຍຄືນ້ອງລາຕີຢາກເວົ້າໃນຄລິບເນາະ ແລ້ວກໍສາວແຫຼມຄືຢາກເປີດໂຕຜູ້ບ່າວ ໂດຍ ວ່າຊີ້ຊະເນາະ. ໂຕຜູ້ບ່າວ ຄືໃນນາມເຮົາວ່າເຮັດ YouTube ມາແລ້ວ ເຮົາບໍ່ຢາກປິດບັງ FC ເນາະ. ຢາກເຮັດໃຫ້ມັນແບບຖືກຕ້ອງ ບໍ່ຢາກໃຫ້ ໂດຍ ມີແນວຂອງແນວຄາ ຄືວ່າແຫຼະ ເຈົ້າວ່າລົມກັນກໍເວົ້າຄວາມຈິງນີ້ແຫຼະ ລົມກັນ ຄືມີຜູ້ບ່າວກໍຄືມີຜູ້ບ່າວ ກະດີຄືກັນທີ່ວ່ານ້ອງເວົ້າແລ້ວກໍພາຜູ້ບ່າວມາເຮືອນເນາະ ມາເປີດໂຕໃຫ້ອ້າຍເບິ່ງ. ແຕ່ວ່າທາງເພິ່ນກໍບໍ່ຢາກປິດບັງຫັ້ນນະ. ຄືເຈົ້າກໍບໍ່ໄດ້ຢາກປິດບັງບໍ? ບໍ່. ດຽວຂໍອະນຸຍາດຖາມກ່ອນເນາະ ກ່ອນອື່ນ ໂດຍ ອາຍຸຈັກປີແລ້ວບ່າວເກັ່ງ? ອາຍຸ 25 ປີ. 25 ປີ. ວ້າ ລາຕີ 25 ກັບ 19 ພີ່ນ້ອງ. ແຕ່ໃຫຍ່ກວ່າ. ໂດຍ 25 ປີເນາະ ຄື ແລ້ວກະທາງເອື້ອຍແຫຼມນະເປັນເອື້ອຍບໍ່ ເອື້ອຍແຫຼມ? ໂດຍ ເປັນເອື້ອຍ ເພິ່ນນະເປັນນ້ອງຊາຍຫຼ້າ. ນ້ອງຊາຍຫຼ້າ. ແມ່ນ. ພໍດີວ່າຂ້ອຍກໍມາຢູ່ສະຫວັນພີ້. ໂດຍ ໂດຍ ເພິ່ນກໍມີແຕ່ ແຕ່ກີ້ກໍມີແຕ່ມາ ແຕ່ຄາວແຕ່ກີ້ມາເຮັດເຮືອນເຮັດຊານຂ້ອຍກັບເພິ່ນນີ້ແຫຼະ. ໂດຍ ມາກັບ ເອົາ ກ່ອນອື່ນກໍຂໍເວົ້າໜ້ອຍໜຶ່ງເນາະພີ່ນ້ອງເນາະ. ໂດຍ ຄລິບນີ້ກະລາຕີເປີດໂຕຜູ້ບ່າວເປັນທາງການເນາະ ຫຼືວ່າຢາກໃຫ້ FC ແລ້ວກໍມາສຳພາດກັນໃຫ້ພີ່ໃຫ້ນ້ອງຟັງ ໂດຍ ເນາະ. ເປັນນ້ອງຊາຍເນາະ. ແມ່ນ. ໂອ້ ນ້ອງຊາຍຫຼ້າ ມີຜູ້ດຽວຢູ່ເຮືອນ ແລ້ວກະມີເອື້ອຍຜູ້ໜຶ່ງ. ໂດຍ ໂດຍ ເອື້ອຍຜູ້ໜຶ່ງເພິ່ນມີຄອບມີຄົວແລ້ວຢູ່ບ້ານພຸ້ນແຫຼະ. ໂດຍ ບັດນີ້ນະ ອັນ ບ້ານເກີດເມືອງນອນສາວແຫຼມຢູ່ໃສເກາະ? ດຽວແຈ້ງ FC ເພິ່ນເລີຍເນາະ. ບ້ານເກີດເມືອງນອນກະຢູ່ບ້ານຜັກເຜື້ອ. ຜັກເຜື້ອ. ຢູ່ເມືອງໄຊບູລີ. ອໍ ຜັກເຜື້ອນີ້ທີ່ເພິ່ນກິນກັບແກງໜໍ່ໄມ້ນີ້ບໍ? ແມ່ນ ຜັກເຜື້ອ. ໂອ້ ເປັນຜັກຢູ່ໃນນ້ຳ ຜັກຂອບແຄບບໍ່ເພິ່ນເອີ້ນ ມັນເປັນໃບອ່ອນໆຫັ້ນນະ. ກອບໆດອກ. ໂດຍ ໂດຍ ໂດຍ. ແຕ່ເພິ່ນເອົາມາຕັ້ງເປັນຊື່ບ້ານ. ໂດຍ ຫຼາຍສະໄໝແຕ່ກີ້ຫັ້ນນະ. ດຽວນີ້ກໍມີ ຍາເຫັນນາ. ໂດຍ ໂດຍ. ຂຶ້ນກັບແຂວງສະຫວັນນະເຂດເຮົານີ້ແຫຼະ. ຍາດພີ່ນ້ອງບ່າວເກັ່ງກັບສາວແຫຼມນີ້ຈັກຄົນລວມເບິດນະ? ກໍມີສາມເອື້ອຍນ້ອງ. ສາມເອື້ອຍນ້ອງ. ສາມເອື້ອຍນ້ອງ ເຈົ້າເປັນຜູ້ຫຼ້າເນາະ. ຫຼ້າສຸດ. ໂອ້ ແຕ່ລະຄົນກໍ ໂດຍ ໂດຍ. ຊິຫ່າງກັນປະມານ 5 ປີນີ້ແຫຼະ. ໂດຍ. ແມ່ກໍໄດ້ລູກຫ່າງ 5 6 ປີ. ຄືລາຕີກັບບ່າວເກັ່ງກໍຄົບຫາກັນໄດ້ສັກພັກໜຶ່ງແລ້ວເນາະ. ໂດຍ. ໂອ້ ຈື່ໄດ້ຢູ່ບໍ່ ປະມານແບບ ກໍຍັງບໍ່ຮອດປີດອກ. ຍັງບໍ່ຮອດປີ. ແມ່ນ ແຕ່ກໍຫຼາຍເດືອນເຕີບແລ້ວ. ແຕ່ຄືຄວາມໝາຍນ້ອງລາຕີກໍຄື ມື້ນີ້ເນາະ ຢາກໃຫ້ມາໃຫ້ອ້າຍເບິ່ງໜ້າ. ແມ່ນ. ແຕ່ທີ່ຈິງເຮົາກໍເຫັນຢູ່ດອກພີ່ນ້ອງເນາະ ແຕ່ວ່າ ໂດຍ ກະເພິ່ນກໍຍັງບໍ່ໄດ້ແບບ ວ່າເຮົາ ວ່າມັນແມ່ນແທ້. ວ່າແມ່ນແທ້ ວ່າແມ່ນໃຈ ຫຼືວ່າຈັ່ງໃດ. ໂດຍ ໂດຍ. ເພາະວ່າມັນກະຢູ່ແບບໃກ້ກັນແດ່ຫັ້ນນະ. ແມ່ນ ແມ່ນ. ເປີດໂຕອີຫຍັງຫັ້ນແຫຼະ. ໂດຍ ຮູ້ນຳ. ໂດຍ ໂດຍ ກະດີຢູ່ພີ່ນ້ອງເນາະ ເພາະວ່າເຄີຍເວົ້າກັບນ້ອງເນາະ ວ່າຖ້າລາຕີຊິມັກຮັກໃຜເນາະ ຕ້ອງ ຄືຄວາມໝາຍ ຕ້ອງໃຫ້ອ້າຍຮູ້ຈັກນຳເນາະ ແລ້ວກໍໃຫ້ແມ່ເຖົ້າຮັບຮູ້ເນາະ. ແມ່ນ ແລ້ວມັນຈັ່ງຖືກ. ນ້ອງລາຕີເພິ່ນກໍເຮັດໄດ້ຕາມທີ່ວ່າເຄີຍເວົ້າກັບພີ່ນ້ອງຜ່ານມາວ່າ ຂ້ອຍກໍເຄີຍບອກລາວວ່າ ຖ້ານ້ອງລາຕີຊິມັກໃຜຄົບໃຜກໍຄືສຶກສາກັນ ຫຼືວ່າ 6-7 ເດືອນເນາະ ກໍຄືຜ່ານມາກໍຍັງບໍ່ທັນຮອດປີເນາະ ກໍດົນພໍສົມຄວນຢູ່ພີ່ນ້ອງເອີຍ ແຕ່ວ່າບໍ່ທັນຮອດປີໜຶ່ງ. ແມ່ນ ແຕ່ຂ້ອຍກໍເຫັນຢູ່ຜ່ານມາເນາະພີ່ນ້ອງເນາະ ກະພໍຮູ້ວ່າເພິ່ນນະມີຄົບຫາກັນຢູ່ ແຕ່ກະນ້ອງກະຍັງບໍ່ທັນພາມາເຮືອນໃຫ້ແມ່ເຖົ້າຮູ້. ແມ່ນ. ເນາະ. ແຕ່ມື້ນີ້ນ້ອງລາຕີເພິ່ນນີ້ຢາກເປີດໂຕຜູ້ບ່າວຫັ້ນນະພີ່ນ້ອງ ໃຫ້ທຸກທ່ານນີ້ເຫັນ ແລ້ວກະຮັບຮູ້ນຳກັນເນາະ. ເລີ່ມແລກນີ້ເຫັນກັນໃນໃສເລີ່ມແລກ? ໂດຍ. ເຫັນຕອນມາເຮັດເຮືອນນຳເອື້ອຍຫັ້ນແຫຼະ ຕອນເອື້ອຍມາຢູ່ໃໝ່ໆ ທຳອິດເລີຍ. ໂດຍ ໂດຍ. ປີແລກ. ປີແລກ. ມາເຫັນກະບໍ່ໄດ້ຮູ້ຈັກແລ້ວດອກ ໄດ້ຍິນແຕ່ຊື່ຄ່າວໆໜ້ອຍໜຶ່ງ. ໂດຍ. ເພາະວ່າເພິ່ນຊິກາຍໄປກາຍມາແຖວນາ. ໂດຍ. ເພິ່ນໄປ ໄປຖ່າຍຄລິບແຖວເຮືອນປ້ານາງນະ ແຖວບ້ານໄຊບຸນ. ໂດຍ. ແລ້ວກະອັນນີ້ກໍພໍດີໄປເຮັດເຮືອນແຖວນັ້ນນະ. ໂດຍ. ແລ້ວກະບໍ່ໄດ້ຕິດຕໍ່ ບໍ່ໄດ້ຫຍັງກັນດອກ ເພາະວ່າບໍ່ຮູ້ວ່າເຄີຍເຫັນແຕ່ແຖວນັ້ນ. ເຄີຍເບິ່ງຢູ່ບໍ່ຄລິບແບບລາຕີໃນໂທລະສັບ ແບບຄືຂອງສາວແຫຼມ ເຄີຍເບິ່ງຢູ່ບໍ່? ບໍ່ເຄີຍນະ ແຕ່ກີ້ ບໍ່ເຄີຍເນາະ. ໂອ້ ວ່າແລ້ວກໍແຕ່ກີ້ບໍ່ເຄີຍຮູ້ຈັກກັນນະ. ໂດຍ ບໍ່ເຄີຍເຫັນໜ້າກັນຊ້ຳ. ໂດຍ ໂດຍ ບັດນີ້ໃຜທັກຫາໃຜກ່ອນ ແບບຊີ້ຫັ້ນນະ ແບບລາຕີກໍເຄີຍຮູ້ຈັກກັບເອື້ອຍແຫຼມແລ້ວຊ່ວງນັ້ນເນາະ. ໂດຍ ຮູ້ຈັກກັນແລ້ວ. ຮູ້ຈັກກັນກັບເອື້ອຍແຫຼມຕັ້ງແຕ່ປານາງເພິ່ນຊື້ໄດ້ດິນຕອນແລກໆເລີຍ. ໂອ້ ແມ່ນ ໂດຍ ໂດຍ ຢາກໃຫ້ລາຕີເລົ່າໃຫ້ FC ຟັງກ່ອນເນາະ ທີ່ໄປທີ່ມາ ໃຜທັກຫາໃຜກ່ອນ ໃຜຂໍເບີ ຂໍເຟສ ຂໍລາຍໃຜກ່ອນເນາະ. ໂດຍ ໂດຍ ດຽວລາຕີເລົ່າໃຫ້ FC ຟັງເບິ່ງດູຫາ. ອັນຕອນແລກເນາະ ເພິ່ນອັນຮູ້ຈັກກັບເອື້ອຍແຫຼມກ່ອນຫັ້ນນະ ຮູ້ຈັກກັບເພິ່ນດົນແລ້ວ. ໂດຍ ຕອນແລກກໍບໍ່ຮູ້ດອກວ່າຊິເປັນນ້ອງເອື້ອຍແຫຼມຫັ້ນນະ. ໂອ້ ມີແຕ່ວ່າທາງອ້າຍເພິ່ນນີ້ຊິມາແບບສົ່ງເຂົ້າອີ່ຫຍັງມາໃຫ້ເພິ່ນ. ໂດຍ ໂດຍ ແລ້ວກໍເປັນເພື່ອນກັນໃນເຟສຫັ້ນນະ ກໍບໍ່ໄດ້ທັກຫາກັນ ຄືເປັນໝູ່ກັນກ່ອນໜ້ານີ້ແລ້ວ. ແມ່ນ ແບບດົນໆແຫຼະ ແບບ ໂດຍ ເພິ່ນຈັ່ງທັກຫາຫັ້ນນະ. ໂດຍ ໂດຍ ແບບວ່າຮູ້ຈັກກັບເອື້ອຍແຫຼມບໍ່ ວ່າອີ່ຫຍັງນີ້ແຫຼະ. ໂດຍ ກໍເລີຍວ່າຮູ້ຈັກຫັ້ນນະ ເພິ່ນກໍເລີຍບອກວ່າເປັນນ້ອງຊາຍເອື້ອຍແຫຼມ. ໂອ້ ໂດຍ ກະ ແມ່ນ ເລີ່ມລົມກັນມາ ລົມກັນມາ ຄືສຶກສາກັນ ດູໃຈກັນເບິ່ງສັກພັກໜຶ່ງແລ້ວ. ແມ່ນ ໝັ້ນໃຈວ່າຈັ່ງມາບອກອ້າຍກັບແມ່ເຖົ້າ. ໂດຍ ປະມານນີ້ເນາະ. ບັດນີ້ທາງບ່າວເກັ່ງເນາະ ພີ່ນ້ອງເນາະ ຂໍອະນຸຍາດຖາມອີກ ຄືຜ່ານມາເຈົ້າກໍເຄີຍມີແບບຜູ້ສາວ ຫຼືວ່າເຄີຍມີຄອບຄົວ ຫຼືວ່າແບບໃດບໍ່? ບໍ່ເຄີຍມີເລີຍ. ບໍ່ເຄີຍມີເລີຍ. ຜູ້ສາວກໍບໍ່ໄດ້ລົມ. ຜູ້ສາວກໍບໍ່ໄດ້ລົມ. ບໍ່. ເປັນຄົນບໍ່ມັກປາກ. ບໍ່ໄດ້ ໂອ້ຍ ບໍ່ໄດ້ສູ່ຫຼິ້ນໂທລະສັບຊ້ຳ. ໂອ້ ລົມສາວບໍ່ເປັນຊ້ຳແຕ່ກີ້ນະ. ບໍ່ໄດ້ລົມ ບໍ່ສົນຊ້ຳນະ. ແຕ່ໄປແບບຕາມໝູ່ຕາມໄວລຸ້ນໄປທຳມະດາຫັ້ນແຫຼະ. ໂດຍ ປົກກະຕິເຈົ້າຢູ່ບ້ານເຈົ້າເຮັດວຽກຫຍັງ? ເຮັດວຽກກໍມີແຕ່ເຮັດໄຮ່ເຮັດນານຳພໍ່ນຳແມ່ຊື່ ເພາະວ່າເປັນລູກຊາຍຫຼ້າຢູ່ຜູ້ດຽວຢູ່ເຮືອນ. ໂອ້ ເອື້ອຍກໍຄືຜູ້ນີ້ກໍ ເອື້ອຍແຫຼມນີ້ກໍມາຢູ່ພີ້. ໂດຍ ໂດຍ ຜູ້ຢູ່ເຮືອນລາວກໍຢູ່ຄອບຄົວລາວນະ ລາວກໍແຍກອອກຢູ່ຕ່າງຫາກ. ໂດຍ ນີ້ກໍເຮັດນານຳພໍ່ນຳແມ່ ເພາະວ່າພໍ່ແມ່ກໍເຖົ້າແລ້ວ ເລີຍບໍ່ມີຜູ້ເຮັດວຽກຊ່ອຍນະ. ເຮັດນາເນາະ ວ່າແລ້ວກໍ ແມ່ນ ກໍຄືບໍ່ເຄີຍລົມແບບຜູ້ສອກຜູ້ສາວມາກ່ອນເນາະ ຄິດວ່າເຄີຍມີແບບຜູ້ບ່າວອີ່ຫຍັງຫັ້ນນະ. ບໍ່ເຄີຍ ຜູ້ສາວ ພີ່ນ້ອງເອີຍ ຂໍອະນຸຍາດເນາະ. ເພິ່ນບໍ່ເຄີຍລົມ ຂະໜາດຍາຄູຫຼວງພໍ່ຢູ່ວັດຍັງຊວນໄປບວດນຳ ເພິ່ນບໍ່ເຮັດ. ຊວນຕະຫຼອດ. ຂຶ້ນມາເປັນ ຊວນໄປບວດນຳ ເພິ່ນກາຍມາບິນທະບາດນີ້ນະ. ໂດຍ ບໍ່ເຫັນລົມຜູ້ສາວຈັກເທື່ອ. ໂດຍ ເຂົ້າມາເລີຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ພີ່ນ້ອງເອີຍ ເອົາເນາະ ພ້ອມໜ້າພ້ອມຕາກັນ ມື້ນີ້ກະຫວັງວ່າທຸກທ່ານກໍຄືຊິຢາກເບິ່ງເນາະ ພີ່ນ້ອງເນາະ ຄລິບແບບນີ້ ເພາະວ່າຄືບ່າວພາມີແຈ້ງໄປຫັ້ນແຫຼະ ແມ່ເຖົ້າຄືຊິນັ່ງຟັງຢູ່ໃນແດ່ເນາະ ຫາກໍອອກມາ ພີ່ນ້ອງເອີຍ. ເນາະ ຢູ່ບໍ່ຜູ້ບ່າວ ຖາມກໍໄດ້ ພີ່ນ້ອງເອີຍ. ປົກກະຕິບ່າວພາມີຊິຂໍອະນຸຍາດເດີ ລາຕີບໍ່ເຄີຍຖາມຈັກເທື່ອ ພີ່ນ້ອງເອີຍ. ກະເນາະແມ່ເນາະ ຄືບໍ່ເຄີຍຖາມ ເພາະວ່າເຄີຍມີຢູ່ບໍ່ລາຕີ ຫຼືວ່າແນວໃດ? ກະແບບວ່າໃນໂທລະສັບບໍ? ໂດຍ ກະມັນກະລົມແບບປົກກະຕິຫັ້ນນະ. ໂດຍ ແຕ່ວ່າເຮົາຊິລົມໄປນຳກັນແບບເຫັນໜ້າກັນນີ້ນະ ບໍ່ເຄີຍ. ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ໂອ້ ແບບວ່າຊິວ່າເຮົາຊິແບບຄິດວ່າເພິ່ນເປັນຄົນດີບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ ເຫັນໜ້າກັນແບບຈະໆເລີຍນະ. ຍັງບໍ່ເຄີຍເນາະ. ແມ່ນ. ແຕ່ວ່າໃນໂທລະສັບກໍຄືແບບ ແມ່ນ ຄືເພິ່ນທັກມາເຮົາກໍລົມປົກກະຕິເນາະ. ປົກກະຕິຂອງທຸກຄົນ. ໂອ້ ໂດຍ ແຕ່ວ່າຍັງບໍ່ມີແບບ ແມ່ນ ບໍ່ມີແບບຈິງຈັງ ແລ້ວກໍບໍ່ທັນເຄີຍມີວ່າຊີ້ຊະ ເຄີຍແຕ່ໃນໂທລະສັບ. ໂດຍ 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 ເອົາເນາະ ບັດນີ້ ຫຼັງຈາກຄືບ່າວເກັ່ງເນາະ ພີ່ນ້ອງເນາະ ເພິ່ນກໍບໍ່ເຄີຍມີຈັກເທື່ອ ເພິ່ນວ່າ ຄືລາວບໍ່ກ້າບໍ່ ສາວແຫຼມ ຫຼືວ່າແນວໃດ? ບໍ່ ລາວເປັນຄົນບໍ່ເສີຍໆ ບໍ່ປາກ ບໍ່ອັນນັ້ນປານໃດ. ບໍ່ມັກໄປຫຼິ້ນ ກໍເລີຍບໍ່ສົນເລື່ອງແບບນີ້ນະ. ໂອ້ ໂດຍ ໂດຍ ເຮັດວຽກດຳໄຮ່ດຳນາ ໄຖໄຮ່ໄຖນາຢູ່ເຮືອນນັ້ນແຫຼະ. ອາຕີ ຫຍັບໄປພຸ້ນໜ້ອຍໜຶ່ງ ເພາະວ່າເລນກ້ອງບໍ່ເຫັນ. ໂອເຄ ເຮັດໄຮ່ ເຮັດໄຮ່ເຮັດນາເນາະ ຢູ່ບ້ານເນາະ. ໂດຍ ກະຖາມຫຼາຍເດ້ ຂ້ອຍກໍໄດ້ເນາະ ເພາະວ່າກໍຢາກຮູ້ຫັ້ນນະ ພີ່ນ້ອງເອີຍ ຂໍອະນຸຍາດນຳເນາະ ເພາະວ່າກໍຢາກຮູ້ ແລ້ວກໍ FC ກໍຄືຢາກຮູ້ ຄືເຈົ້າເປັນຄົນທີ່ວ່າບໍ່ມັກໄປຫຼິ້ນບໍ່? ແມ່ນໆ. ໂອ້ ບໍ່ມັກໄປຫຼິ້ນແບບ ເຫຼົ້າເບຍເດຊະ ເຄີຍກິນຢູ່ບໍ່ ຫຼືວ່າແນວໃດ? ເລື່ອງກິນນັ້ນ ມັນກະກິນແຕ່ບໍ່ຫຼາຍ ພາສາຕາມໄວລຸ້ນຫັ້ນແຫຼະ. ໂດຍ ກິນໜ້ອຍໜຶ່ງແລ້ວກະຢ່າ ແບບວ່າໄປຫຼິ້ນນຳໝູ່ຫຍັງຫັ້ນນະ ກິນ ກະມີຕາມພາສາ ສັງຄົມ ສັງຄົມນຳໝູ່. ໂດຍ ແຕ່ວ່າຊິໃຫ້ໄປຫຼິ້ນໄປກິນຫຍັງກະບໍ່ໄດ້ໄປດອກ. ໂດຍ ແລະແມ່ເອີຍ ມື້ນີ້ນ້ອງລາຕີເພິ່ນໄດ້ພາບ່າວເກັ່ງເພິ່ນແຫຼະມາຫາ ບໍ່ຢາກປິດບັງແມ່ເຖົ້າ ແລະກະບໍ່ຢາກປິດບັງອ້າຍ. ແລ້ວກໍບໍ່ຢາກປິດບັງ FC ກະເທີນອອກມາພ້ອມໜ້າພ້ອມຕາ ກໍຄືເຮົາເຄີຍບອກເພິ່ນຫັ້ນແຫຼະແມ່ວ່າ ຖ້າວ່າເນາະ ລາຕີມີຜູ້ບ່າວບໍ່ ຫຼືວ່າມີຄົນລົມນຳ ກໍຢາກໃຫ້ພາມາເບິ່ງເຮືອນເບິ່ງຊານ ພາມາເບິ່ງກ່ອນວ່າເພິ່ນຊິຮັບເຮົາໄດ້ບໍ່ຫັ້ນນະ ຖ້າວ່າລົມກັນຊິບໍ່ຕິບໍ່ຫັ້ນນະເນາະ. ເປັນແນວໃດ ເຈົ້າກໍເຫັນເພິ່ນທີແລກເປັນແນວໃດ? ກະ ເຫັນທີແລກກະທຳມະດານະ ຄົນບໍ່ເຄີຍຮູ້ຈັກກັນເນາະ. ໂດຍ. ຫຼັງຈາກທີ່ແບບແຊັດນຳກັນມາໄລຍະໜຶ່ງກະຮູ້ສຶກດີ. ໂດຍ. ກໍເລີຍນິໄສໃຈຄໍຫັ້ນນະ ມີແຟນລະບໍ່ວະ? ໂດຍ. ເພິ່ນກໍວ່າບໍ່ມີ. ນິໄສໃຈຄໍກະດີ. ເພິ່ນບໍ່ໄດ້ມັກໄປຫຼິ້ນໄປຫຍັງນະ ເພາະວ່າຮູ້ຈັກກັນມາກະເບິ່ງຢູ່ ຖ້າເພິ່ນໄປຫຼິ້ນໃສກະຊິຮູ້ດອກ ເພາະວ່າກະມາຢູ່ພີ້ດົນເຕີບນະ ທ່ຽວໄປທ່ຽວມາກະເຫັນກັນຢູ່. ໂດຍ ຕ່າງຄົນເວົ້າແລ້ວກະຕ່າງຄົນຕ່າງບໍ່ມັກໄປຫຼິ້ນ. ແມ່ນ. ເນາະ. ເອົາເນາະ ພີ່ນ້ອງເອີຍ ຊິວ່າແນວໃດ ຂ້ອຍກະບໍ່ເປັນຖາມ ຖາມສັບໄປສັບມາເນາະ ກະຊິວ່າແນວໃດ ນ້ອງພາມາແບບນີ້ກະດີໃຈຫັ້ນນະເນາະ ເອື້ອຍແຫຼມ ເພາະວ່າຄືເຈົ້າເຄີຍເບິ່ງ ແລ້ວກະຄື FC ເຄີຍເບິ່ງຄລິບບ່າວພາມີ ກະຖາມວ່າເນາະ ຖ້າວ່າຊິມີຜູ້ບ່າວ ກະອັນນີ້ມັນກະເປັນເລື່ອງຂອງຊຸມເຈົ້າສອງຄົນ ໂດຍ ເນາະແມ່ເນາະ. ໂດຍ. ແຕ່ກະຢາກພາມາເບິ່ງວ່າສະພາບແບບນີ້ ຄືບ່ອນຢູ່ບ່ອນເຊົາເນາະ ໂດຍ ເຮືອນຊານ ແລ້ວກະແບບນີ້ແຫຼະ ເຮັດແນວໃດ ຊິຈິງຈັງນຳລາຕີຢູ່ບໍ່ ຫຼືວ່າແນວໃດຫັ້ນນະ ເພາະວ່າ ໂດຍ ຂ້ອຍກໍຢ້ານເນາະ. ໂດຍ. ຢາກໃຫ້ເຈົ້າເວົ້າມາເບິ່ງວ່າອັນ ທາງຄອບຄົວເຮົາ ຫັ້ນນະ. ໂດຍ. ເລື່ອງທາງຖານະຄອບຄົວກໍບໍ່ໄດ້ຕິ. ໂດຍ. ກະມາຫາກະຄືແນວນີ້ແຫຼະ ກະມາເລີຍ ມາຢາກໃຫ້ຮູ້ໃຫ້ເຫັນນຳກັນຫັ້ນແຫຼະ. ໂດຍ. ກະບໍ່ໄດ້ຕິຫຍັງ ທາງເຮົາກໍບໍ່ມີຄືກັນ. ບໍ່ມີຄືກັນແຫຼະ. ໂດຍ. ທຳມະດາ ເຮົາກໍໄດ້. ກະດີໃຈເນາະ ທີ່ວ່າໄດ້ຮັກແພງ ຄືລາຕີກັບເອື້ອຍແຫຼມ ກະສ່ຳວ່າ ສ່ຳຄືເຮົາກັບເຈົ້າ ກະສ່ຳວ່າບໍ່ແມ່ນຮັກແພງກັນເນາະແມ່ເນາະ. ແມ່ນ ມີຫຍັງກະຄືໄປນຳກັນ ຖ່າຍຄລິບນຳກັນ. ຄືນ້ອງລາຕີກັບແຕ່ກີ້ບໍ່ໄດ້ຖ່າຍຄລິບນຳກັນ ກະຮັກແພງເພິ່ນຄືນ້ອງສາວແທ້ໆ ແຕ່ພວກຂ້ອຍກໍບໍ່ໄດ້ມີນ້ອງສາວນະ. ໂດຍ. ໄປກັບນ້ອງແຫຼຕະຫຼອດ ໄປຫຼິ້ນເຮືອນຂ້ອຍແຕ່ກີ້ ກໍບໍ່ທັນຖ່າຍຄລິບ. ໂດຍ ໂດຍ. ໄປຫຼິ້ນນຳກັນຕະຫຼອດຢູ່ ກະຮັກແພງກັນຄືນ້ອງສາວແທ້ໆນີ້ແຫຼະ. ບັດນີ້ເດ້ຊັ້ນ ບ່າວເກັ່ງກັບນ້ອງລາຕີເພິ່ນເປັນຜູ້ບ່າວຜູ້ສາວກັນ ເຈົ້າກໍພ້ອມຢູ່ບໍ່? ໂອ້ຍ ຂ້ອຍນີ້ດີໃຈເລີຍ ຂ້ອຍດີໃຈຫັ້ນແຫຼະ ຂ້ອຍນີ້ໄດ້ນ້ອງລາຕີ. ໂດຍ. ເພິ່ນກໍສ່ຳເປັນນ້ອງສາວ ຂ້ອຍກໍຮັກກໍແພງເພິ່ນ ຂ້ອຍບໍ່ເຄີຍຕິ ຂ້ອຍນະ. ໂດຍ. ຕໍ່ໃຫ້ບໍ່ມີກວ່ານີ້ກໍບໍ່ໄດ້ຕິຫັ້ນນະ. ໂດຍ. ແນວໃດກໍ ແຕ່ສຳລັບເຮົາກັບແມ່ເຖົ້າກໍເຄີຍປຶກສາກັນຫັ້ນນະວ່າ ຖ້າວ່າລາຕີຊິມັກຮັກໃຜກໍ ເລື່ອງຄວາມຮັກນີ້ມັນຂຶ້ນກັບຄົນສອງຄົນເນາະ. ໂດຍ. ແຕ່ວ່າເຮົາກໍຕ້ອງເບິ່ງວ່າຄົນຄົນນີ້ເພິ່ນຊິເຂົ້າມາຫາເຮົາແນວໃດເນາະ ວ່າ ຄອບຄົວເຮົາກໍບໍ່ພຽງພໍ ເຮົາກໍເບິ່ງກັນໄປຫັ້ນນະ. ແຕ່ວ່າເລື່ອງແບບນີ້ເຮົາກະ ໂອ້ຍ ບໍ່ແມ່ນວ່າລາຕີມັກຜູ້ນັ້ນບໍ່ໄດ້ໃດ ມັກຜູ້ນີ້ບໍ່ໄດ້ໃດເນາະ ກະບໍ່ແມ່ນເນາະ ກະຄືມັກກະຄືມັກເນາະ ພີ່ນ້ອງເນາະ ກະຄືມາພາອ້າຍເບິ່ງກັບແມ່ເຖົ້າເບິ່ງໃນມື້ນີ້ກະດີໃຈເນາະ ທີ່ວ່າເຮົາໄດ້ຮັບຮູ້ ຢ່າງເກັ່ງລາຕີໄປໃສເນາະ ໄປຕະຫຼາດກັບໃຜກະໜ້າຈະໄປກັບຜູ້ບ່າວເພິ່ນ. ແມ່ນ ເນາະ ເຮົາກໍຍັງຮູ້ວ່າເປັນໃຜຫັ້ນນະ. ແມ່ນ ຢູ່ໃນຫູໃນຕາເຮົາເນາະ. ແມ່ນ ເຮົາກໍເບິ່ງ ແລ້ວກະນ້ອງລາຕີເພິ່ນກະອາຍຸ 18 19 ເນາະ ພີ່ນ້ອງເນາະ ກະເກີນທີ່ວ່າໄວເດັກແລ້ວ ບໍ່ແມ່ນວ່າ 14 15. ແມ່ນ ຄົນເຮົາກະອີ່ຫຍັງເພິ່ນເອີ້ນ ມັນກະເລີ່ມມີຄວາມຮັກ ຄັນແລະເວົ້າແລ້ວກະຄົນເຮົາຫັ້ນເນາະ. ແລ້ວແມ່ເຖົ້າກະຊິວ່າແນວໃດແມ່ເຖົ້າ? ກະແລ້ວແຕ່ລູກຫຼານເນາະ. ແມ່ນ ກະແລ້ວແຕ່ລູກຫຼານພີ່ນ້ອງເອີຍ ເພາະວ່າມັນຫ້າມກັນບໍ່ໄດ້ເນາະ. ແມ່ນ ເລື່ອງແບບນີ້ກະຂໍໃຫ້ຮັກໃຫ້ແພງກັນ ມີຫຍັງກະເວົ້ານຳກັນດີໆເນາະ ເປັນຜູ້ບ່າວຜູ້ສາວກັນກະໄດ້. ແຕ່ເຮົາກະດີໃຈແຫຼະທີ່ວ່າພາມາຫາຮອດເຮືອນຮອດຊານຫັ້ນນະ. ແມ່ນ ຖືວ່າດີຫຼາຍ ຄັນວ່າລົມກັນແບບນີ້ນະ. ໂດຍ. ບໍ່ຄືວ່າເຮົາຊິລັກໄປຫາກັນ ວ່າພໍ່ແມ່ເອື້ອຍນ້ອງບໍ່ຮູ້ນີ້. ໂດຍ. ມັນກໍບໍ່ໄດ້ນະ. ລາຕີເດ້ ຄົນອື່ນເຫັນ ຄິດເຫິງເຕີບບໍ່ ຈັ່ງວ່າຈັ່ງບອກ ຢາກບອກອ້າຍກັບແມ່ເຖົ້າ ຫຼືວ່າແນວໃດ? ໂດຍ ກໍຄິດຢູ່ ແບບວ່າມັນຊິສົມຄວນບໍ່ ຫຼືວ່າຈັ່ງໃດ? ເຈົ້າກໍລົມກັນບໍ່ ລົມກັນແບບໃດເຮົາ? ແມ່ນ ກໍເວົ້າຢູ່ ເພິ່ນນະແຮງຢາກມາ. ໂອ້. ແບບຢາກມາຫາຫັ້ນນະ. ໂດຍ ໂດຍ. ແຕ່ວ່າຍັງບໍ່ພ້ອມ ກໍເລີຍວ່າຍັງບໍ່ທັນໃຫ້ມາ. ໂດຍ. ໂດຍ. ຄົນເຮົາກໍຕ້ອງ ແມ່ນ ອັນນີ້ກໍດົນເຕີບຢູ່ ເພິ່ນລົມກັນກໍເນາະ. ແມ່ນ ດົນເຕີບຢູ່. ໄປມາຫາສູ່ກັນ ຄືສາວແຫຼມເພິ່ນກໍຮັບຮູ້ນຳ. ແມ່ນ ຄືບ່າວພາມີກໍຮູ້ຢູ່ພີ່ນ້ອງ ແຕ່ວ່າກະເຮົາກໍບໍ່ແມ່ນຊິຖາມເນາະວ່າລາຕີຄົບກັບຜູ້ນີ້ບໍ່ ຜູ້ນັ້ນບໍ່ ກະ ແມ່ນ ເບິ່ງເຮົາແດ່ ເຮົາເປັນອ້າຍເປັນຜູ້ໃຫຍ່ເນາະ ກະເບິ່ງຜ່ານໆ ພີ່ນ້ອງເອີຍ. ແຕ່ແລກໆກໍບໍ່ໄດ້ຮູ້ດອກຂ້ອຍກະ. ໂອ້. ຫຼັງໆມາກໍພໍຮູ້ຢູ່ ແຕ່ກໍ ໂດຍ ເຮົາບໍ່ໄດ້ຍິນຈາກປາກເຂົາເນາະ ກໍ ຖ້າເຂົາເວົ້າເອງ ເພິ່ນກໍຊິຕອບ ໂດຍ ນ້ອງເພິ່ນເວົ້າເອງ ເພິ່ນລະບັດນີ້ ຄືຮູ້ແຫຼະລາຕີກະເນາະ ຄືເອື້ອຍແຫຼມກໍຄືຊິສອນໃຫ້ເຈົ້າຟັງວ່າ ຄອບຄົວຊຸມຂ້ອຍກໍເປັນແນວໃດເນາະແມ່ເນາະ. ໂດຍ. ຖືກເພິ່ນຊ່ອຍເຫຼືອມາຄືກັນ. ໂດຍ. ກັບມາຄູ່ມື້ນີ້ກະສູ້ຊົນເນາະລາຕີກະ. ໂດຍ. ຊິວ່າແນວໃດ ຖ້າວ່າຮັບໄດ້ກະລົມເນາະ. ໂດຍ. ຢ້ານວ່າ ເພາະວ່າຜູ້ນີ້ກະບໍ່ເຄີຍມີຜູ້ບ່າວຈັກເທື່ອພີ່ນ້ອງ ຜູ້ບ່າວຈັກເທື່ອ ຜູ້ນັ້ນກະບໍ່ເຄີຍມີຜູ້ສາວຈັກເທື່ອ. ແມ່ນ. ບັດນີ້ຫັ້ນເຈົ້ານະມາຢູ່ນຳເອື້ອຍເຈົ້າບໍ? ໂດຍ ແມ່ນ. ມາຢູ່ນຳເອື້ອຍ ມາເຮັດວຽກ ໄລຍະໜຶ່ງລະ. ໂດຍ. ຕອນນີ້ນະໄດ້ເຮັດວຽກຫຍັງຕອນນີ້ຫະ? ເຮັດວຽກຢູ່ໂຮງງານ ຢູ່ນຳຜົວເອື້ອຍ ນຳພີ່ອ້າຍ. ໂອ້ ໂດຍ ໂດຍ. ລາຕີກໍຄືຮູ້ແຫຼະພີ່ນ້ອງເອີຍ ໄປນຳອ້າຍແດ່ ນຳບ່າວພາມີ ໄປຖ່າຍຄລິບຖ່າຍຫຍັງ ແຕ່ລະມື້ກະລ້ຽງແມ່ເຖົ້າຄືຊຸມຂ້ອຍກໍໄດ້. ໂດຍ. ບໍ່ມີໃຜໄດ້ ສາມຄົນນີ້ແຫຼະເນາະ ໂດຍ ກໍມາເຮືອນມາຊານກໍໄດ້. ໂດຍ. ມັນກໍບໍ່ອັນນັ້ນເນາະແມ່ເນາະ. ເພາະວ່າເກີດໄດ້ໃຫຍ່ມາກໍຢູ່ກັນສາມຄົນ ຄືກະບໍ່ຢາກຕົວະ FC ຫັ້ນນະເນາະ. ແມ່ນ. ຖ້າວ່າເຮົາມີຜູ້ບ່າວກໍຄືວ່າມີຜູ້ບ່າວເນາະ. ໂດຍ. ເອື້ອຍແຫຼມ ເພາະວ່າກະຈັກໜ້ອຍເພິ່ນວ່າ ໂອ້ ລາຕີມີຜູ້ບ່າວບໍ່ ເພິ່ນວ່າເນາະ ຫຼືວ່າບໍ່ທັນມີເດ້ເນາະ. ແມ່ນ. ກະຢາກໃຫ້ຮູ້ນຳກັນພີ່ນ້ອງເອີຍເນາະ. ກະຄົນເຮົາກະ ບ່າວພາມີນີ້ລື່ນນ້ອງລາຕີ 3-4 ປີເນາະພີ່ນ້ອງເນາະ. ກະເພິ່ນກະບໍ່ໄດ້ຍັງນ້ອຍແຫຼະ ເພາະວ່າກະໃຫຍ່ແລ້ວ 18 19 19 ແລ້ວ ອອກມາເດືອນນີ້ 19. ໂດຍ. ໂດຍ ເພາະວ່າວັນເກີດເພິ່ນ ເດືອນເທົ່າໃດ ເດືອນກ່ອນ ປີກ່ອນຫັ້ນເນາະ. ແມ່ນ ກ່ອນພຸ້ນແລ້ວ ອັນນີ້ກະຊິຮອດອີກແລ້ວ. ໂດຍ. ກະ 19 ແລ້ວພີ່ນ້ອງເອີຍ. ໂດຍ. ຢ້ານຫຼາຍທ່ານເນາະ ກະຄິດວ່າ ໂອ້ ນ້ອງລາຕີນີ້ຄືມີຜູ້ບ່າວແຕ່ຍັງນ້ອຍແທ້ ໂນ່ນນັ້ນນີ້ເນາະ. ກະຄືແນວໃດພີ່ນ້ອງ ຄວາມຮັກເນາະ ມັນຫ້າມກັນບໍ່ໄດ້ພີ່ນ້ອງເນາະ ຫ້າມກັນບໍ່ໄດ້ ແລ້ວກະມັນຂຶ້ນກັບຄົນສອງຄົນ. ຖ້າວ່າແບບແຕ່ລະຄົນກະອາຍຸຫຼາຍ ແຕ່ວ່າເອົາກັນປະກັນຫຼາຍໆຄົນກະມີ. ແມ່ນ. ແຕ່ວ່າອັນນີ້ ແມ່ນ ເຮົາກະອາຍຸນ້ອຍເນາະ ເຮົາກະລົມກັນເບິ່ງ ມັນກະບໍ່ໄດ້ເສຍຫາຍຫຍັງ. ແມ່ນ. ກໍຄືຄັ້ງແລກກໍແລ້ວກະໄດ້. ໂດຍ. ຄັ້ງແລກແລ້ວກະຂໍໃຫ້ຮັກໃຫ້ແພງກັນເນາະ ເປັນຜູ້ບ່າວຜູ້ສາວກັນ ກະມີຫຍັງກະເວົ້າກັນ ຄືມາເຮືອນມາຊານກະມາຫຼິ້ນເນາະ ມາຫຼິ້ນຫຍັງນຳກັນໄດ້ ກະດີທີ່ວ່າບອກກັນຫັ້ນນະ. ໂດຍ. ຢ່າງເກັ່ງກໍ ໂອ້ ໄປຫາເຮືອນສາວແຫຼມເນາະ ໄປຕະຫຼາດກັບໃຜເນາະ ຍັງວ່າພໍຮູ້ ໄປກັບບ່າວເກັ່ງຫັ້ນນະ. ຮູ້ຈຸດໝາຍປາຍທາງເນາະ. ມີຫຍັງກໍບອກກັນ. ເຮົາຮູ້ແນວນີ້ເຮົາກໍເບິ່ງແຍງກັນໄດ້ນະ. ແມ່ນ ແມ່ນ. ເຂົາໄປຊັ້ນຊີ້ ເຮົາກໍເຫັນ ເຮົາກໍຮັບຮູ້ນຳ. ແມ່ນ ຍັງວ່າໄປກັບຜູ້ນັ້ນຜູ້ນີ້. ຍັງວ່າໄປແນ່ ຍັງວ່າ ກະບໍ່ແມ່ນວ່າເຮົາເຂົ້າຂ້າງເພິ່ນດອກເນາະ ຜ່ານມາເພິ່ນ ຄືເພິ່ນໄປໃສເພິ່ນກໍບອກຫັ້ນນະ. ແມ່ນແຫຼະ. ຈັກແຫຼະເນາະ ຕໍ່ໄປເຮົາກໍຍັງສ່ອງບໍ່ເຫັນ ແຕ່ວ່າຄືຜ່ານມາກັບໄປຫຼັງນີ້ກະ ເພິ່ນກໍບອກຕະຫຼອດ. ແມ່ນ ເພິ່ນກໍບອກເຮົາວ່າ ໄປຫຼິ້ນກໍມີຂ້ອຍຢູ່ນຳ ສົມມຸດວ່າຄັນກາຍໄປແຖວນັ້ນກໍຂ້ອຍຢູ່ເຮືອນຢູ່ແລ້ວ. ໝູ່ເພິ່ນກໍນັ່ງແຫຼຫັ້ນແຫຼະ ໝູ່ເພິ່ນກໍໄດ້ ໄປນຳກັນຫັ້ນແຫຼະ. ບໍ່ໄດ້ຂາດດອກ. ໂດຍ. ໄປຜູ້ດຽວ ມີແຕ່ໄປກັບນາງແຫຼ ນ້ອງແຫຼ. ແຕ່ວ່າເພິ່ນບໍ່ມັກເວົ້າເນາະ ບໍ່ເກັ່ງນີ້ເນາະ. ແມ່ນ. ໂດຍ. ບໍ່ ມັກເວົ້າກັບເວົ້າບໍ່ເປັນແດ່ ເວົ້າບໍ່ເກັ່ງ ເວົ້າບໍ່ເກັ່ງ ບໍ່ແມ່ນເວົ້າບໍ່ເປັນແນ່ເນາະ. ຄືຖາມຄຳໜຶ່ງຕອບຄັ້ງໜຶ່ງເນາະ. ແມ່ນ. ຄືເວົ້າບໍ່ຢາກອັນນັ້ນປານໃດ. ກັບເອື້ອຍກະເວົ້າແນວນັ້ນ. ໂດຍ ໂດຍ. ບໍ່ໄດ້ມີໝູ່ບໍ່ເຈົ້າກະ? ໝູ່ກະມີຢູ່ ແຕ່ວ່າແຕ່ຄາວຮຽນນຳກັນເນາະ ໝູ່ໃນບ້ານໃນເຮືອນຫັ້ນແຫຼະ. ໂດຍ. ແຕ່ຄືເຮົາມາຢູ່ພີ້ມັນກະຫ່າງເຫີນກັນ. ໂດຍ. ຢູ່ພີ້ນະບໍ່ມີຈັກຄົນຢູ່ພີ້ນະ. ພີ້ບໍ່ມີ ເພາະວ່າຫາກໍມາ ແລ້ວກໍໄປລຶ້ງຢູ່ໂຮງງານ ກໍຢ້ານຫາກໍລຶ້ງກັນ. ໂອ້ ເຮັດວຽກໄດ້ຈັກມື້ແລ້ວຫະ? 2 ເດືອນເນາະ. ເຮັດວຽກໄດ້ 2 ເດືອນ. 2 ເດືອນແລ້ວ 2 ເດືອນນີ້ເນາະ. 2 ເດືອນ ແມ່ນ. ໂດຍ ໂດຍ. ເອົາເນາະພີ່ນ້ອງເນາະ ເຮົາກໍຮັບຮູ້ນຳກັນແລ້ວບາດນີ້. ແມ່ເຖົ້າພີ່ນ້ອງເອີຍ ເອົາໄປເບິ່ງໜັງຊະເນາະ ເພິ່ນໜັງເບິດສາກພີ່ນ້ອງ ເອົາໃຫ້ຮູ້ນຳກັນແຫຼະເນາະ. ເອົາເບິ່ງໜັງ. ໂດຍ ຮັບຮູ້ນຳກັນແຫຼະພີ່ນ້ອງເອີຍ. ເພາະວ່າເຮົາກໍເປັນອ້າຍກໍສ່ຳພໍ່ສ່ຳແມ່ເນາະ. ແມ່ນ ສ່ຳພໍ່ສ່ຳແມ່ນີ້ເປັນອ້າຍ. ເບິ່ງກັນໄປພີ່ນ້ອງເອີຍ. ອັນຖາມອີກກ່ອນເນາະ ລາຕີເພິ່ນນະບໍ່ໄດ້ເຂົ້າໂຮງຮຽນໄດ໋ ບ່າວເກັ່ງເອີຍເນາະ. ເຈົ້ານະຮຽນໜັງສືຢູ່ບໍ່ ຫຼືວ່າແນວໃດ? ຮຽນຮອດແຕ່ ມ.7 ຮຽນຮອດ ມ.ປາຍ. ມ.ປາຍ ຫຼືວ່າ ມ.7 ຈົບເນາະ ຈົບ ມ.7 ແລ້ວກໍລາຕີບໍ່ໄດ້ຮຽນ ຢູ່ນຳພໍ່ນຳແມ່ເລີຍ. ໂອ້ ແຕ່ວ່າຄືຫຼັກໆຄອບຄົວເຈົ້າກໍຄືອັນ ຢູ່ທີ່ວ່ານຳພໍ່ນຳແມ່ ແບບຫຼັກໆກໍຄືເຈົ້າເນາະ. ໂດຍ. ເຮັດໄຮ່ເຮັດນາ ເຄີຍເຮັດນາແຊງຢູ່ບໍ່? ຄືວ່າຊ່ວງນັ້ນຂ້ອຍເມືອມີອັນນັ້ນ. ໂອ້ ເຮັດນາແຊງ ແລ້ວກໍນາປີ. ນາແລ້ງນາແຊງ ນາແລ້ງນາແຊງ. ໂອ້ ທັງນາແຊງນາປີເຮັດ. ຍາມຝົນກໍເຮັດນາ ຍາມແລ້ງກໍແບບດູດນ້ຳຊົນລະປະທານນ້ຳຄອງນະ. ໂດຍ ໂດຍ. ເຮັດນາພີ່ນ້ອງ. ເຮັດນາສອງເທື່ອປີໜຶ່ງ. ໂອ້. ໂດຍ ໂດຍ ຄືໂຮງຮຽນນີ້ກໍຈົບ ມ.7 ພີ່ນ້ອງເອີຍ ຫາກລາຕີເພິ່ນນີ້ບໍ່ໄດ້ຮຽນ ແຕ່ພໍຂຽນໄດ້ຢູ່ເນາະ ລາຕີເນາະ. ແລ້ວກໍຖາມອ້າຍທຶມເດີ ອັນນີ້ຖາມອ້າຍເກັ່ງເດີ ຖາມກັນ ຊື່ຫຼິ້ນນະ ຊື່ທຶມບໍ? ຂ້ອຍເອີ້ນ ເອື້ອຍນ້ອງໃນເຮືອນເອີ້ນຫັ້ນນະ. ໂອ້ ຊື່ທຶມ ບໍ່ປາກບໍ່ຕີງປານໃດ. ຊື່ແທ້ນະ ຊື່ເກັ່ງ. ຊື່ເກັ່ງ ຄົນອື່ນເອີ້ນຢູ່ນອກກໍເກັ່ງ. ໂດຍ ໂດຍ ເອົາເນາະ ຈັ່ງໃດ ສຸດທ້າຍນີ້ຢາກໃຫ້ນ້ອງລາຕີຝາກເຖິງ FC ເນາະ ທີ່ວ່າເພິ່ນຕິດຕາມ ທີ່ວ່າຮັກແພງ ເຮົາກະນັບຖືເພິ່ນຄືພໍ່ຄືແມ່ ແມ່ນ ຜູ້ມີພະຄຸນເຮົາ ແມ່ນ ຫຼາຍທ່ານເນາະ ພີ່ນ້ອງເນາະ ເພິ່ນກະ ແມ່ນເລີຍ ອັນຖ້າຟັງເພິ່ນກໍວ່າ ຖ້າວ່ານ້ອງລາຕີມີຜູ້ບ່າວ ເພິ່ນກະຢາກໃຫ້ສຶກສາເບິ່ງ ແລະກະໃຫ້ແຈ້ງແດ່ເດີ ເພິ່ນວ່າ ຖ້າວ່າມີຜູ້ບ່າວກະ ໂດຍ ພີ່ນ້ອງເອີຍ ນ້ອງລາຕີເພິ່ນກໍບໍ່ໄດ້ປິດບັງພໍ່ແມ່ພີ່ນ້ອງເນາະ ຄືມີຫຍັງກໍຄືເຮົາກໍນັບຖື FC ເນາະ ເພາະວ່າເຮົາຫາກິນໃນໂລກໂຊຊຽວ ເຮັດຢູທູບສາຍບຸນເນາະ ກະເຮົາຢາກ ຄືບັດນີ້ກໍເຮັດຄລິບເຮັດຫຍັງ ຊຸເຈົ້າກໍເຮັດຄລິບ ຄືວ່າມີເປັນຜູ້ບ່າວຜູ້ສາວ ເຫັນບໍ່ ອາລິຕາກັບເຜິ້ງອາກອຍເນາະ ພີ່ນ້ອງເນາະ ອາລິຕາສາວຜົມສັ້ນ ແລ້ວກໍຢູທູບເບີຫຼາຍໆຊ່ອງຫັ້ນນະ ກະເຮັດຄລິບຄູ່ກັນເນາະ ພີ່ນ້ອງ ກະອັນນີ້ກໍຄືກັນແຫຼະ ເພາະວ່າກະເຮົາບໍ່ຢາກປິດບັງຫັ້ນນະ ສົມມຸດຄືລາຕີຖ່າຍຄລິບ ບໍ່ທຶມເປັນຄົນຈັບກ້ອງໃຫ້ ແມ່ນ ເນາະ ກະມັນກະຊ່ອຍເຫື່ອຊ່ອຍແຮງກັນ ມັນກະດີຫັ້ນນະ ຄືລາຕີມີເຂົ້າໄປມອບ ລາຕີຈັບກ້ອງ ບໍ່ທຶມເພິ່ນອັນ ແບກໃຫ້ໄດ້ກໍ ແບກໃຫ້ເນາະ ບໍ່ເກັ່ງເພິ່ນແບກ ແລ້ວກະເຮົາແບບບໍ່ມີແນວປິດຫັ້ນນະ. ແມ່ນ. ຄັນຂ້ອຍມີ ຂ້ອຍກໍຍັງຊິເປີດຄືກັນໄດ໋ ຂ້ອຍກໍບໍ່ມີເນາະ ເຮົາບໍ່ມີແນວປິດບັງດອກພີ່ນ້ອງເອີຍເນາະ ອັນໃດທີ່ວ່າ ແມ່ນ ມັນແມ່ນ ເຮົາກໍລົງໃຫ້ວ່າມັນແມ່ນ ໂດຍ ເລື່ອງຄວາມຮັກນີ້ມັນຫ້າມກັນບໍ່ໄດ້ດອກ ໂດຍ ວ່າມັນຊ່ຳນີ້ຊ່ຳນີ້ ມັກກັນບໍ່ໄດ້ ຂ້ອຍກໍແລ້ວແຕ່ນ້ອງວ່າ ສົມມຸດວ່ານ້ອງມັກຄົນເຖົ້າເນາະ ອາຍຸ 70-80 ຂ້ອຍກໍແລ້ວແຕ່ເພິ່ນໄດ໋ ແຕ່ວ່າຂ້ອຍກໍຕ້ອງເບິ່ງວ່າຜູ້ນີ້ນະຊິມາຫານ້ອງຂ້ອຍແນວໃດ ແມ່ນ ເຂົາມາແບບໃດ ເນາະ ແລ້ວເຂົາມັກແທ້ບໍ່ ຫຼືວ່າເຂົາເຈົ້າມີຜູ້ບ່າວ ຜູ້ສາວເນາະ ຜູ້ສາວແລ້ວ ແລ້ວເຂົາເປັນພໍ່ຮ້າງນາງໝ້າຍນີ້ ເຮົາບໍ່ຕິ ຂໍແຕ່ວ່າຄົນສອງຄົນເວົ້າເຂົ້າໃຈກັນ ແລ້ວກໍຮັກແພງ ຮັກຜູ້ນີ້ ແລ້ວກໍຕ້ອງຮັກຄອບຄົວເຮົານຳ ແມ່ນ ເນາະ ສຳຄັນກໍຄືໂຕນີ້ ແມ່ນ ຖ້າເຮົາຊິໄປຮັກເຂົາ ເຮົາກໍຕ້ອງຮັກຄອບຄົວ ຮັກອ້າຍຮັກນ້ອງເຂົານຳ ແພງກັນເບິດຫັ້ນແຫຼະ ໂດຍ ຖ້າຊິໄປມັກແຕ່ລູກສາວເຂົາ ນ້ອງສາວເຂົາກໍບໍ່ໄດ້ແລ້ວເນາະ ແມ່ນໆ ເນາະ ເຮົາຕ້ອງຮັກເບິດ ໂດຍ ສຸດທ້າຍນີ້ຢາກໃຫ້ນ້ອງລາຕີຝາກຂອບບຸນຂອບຄຸນ FC ເນາະ ແລ້ວກະຝາກບອກເພິ່ນເລີຍເນາະ ກັບບ່າວເກັ່ງ ພີ່ນ້ອງເອີຍ ໃຫ້ຮັກໃຫ້ແພງຄືເກົ່າ ໂດຍ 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 ນ້ອງລາຕີກະຂໍຂອບຄຸນຂອບຄຸນເນາະ FC ຫຼືວ່າພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ວ່າຮັກແພງນ້ອງລາຕີມາໂດຍຕະຫຼອດເນາະ ທີ່ເບິ່ງຄລິບໃຫ້ ແລ້ວກະຕິດຕາມເນາະ ໂດຍ ຕັ້ງແຕ່ເລີ່ມຕົ້ນຈົນມາເຖິງປັດຈຸບັນເນາະພີ່ນ້ອງ ກະຝາກພໍ່ແມ່ພີ່ນ້ອງ FC ກະເບິ່ງນຳກັນເນາະ ວ່າເປັນຈັ່ງໃດ ນ້ອງລາຕີກະຍັງບໍ່ຮູ້ດອກເນາະອະນາຄົດ ແຕ່ວ່າຕອນນີ້ກະຖືວ່າໂອເຄ ເພາະວ່າແບບເລື່ອງອັນທີ່ວ່າແບບແນວບໍ່ດີຫັ້ນນະ ໂດຍ ເພິ່ນກໍບໍ່ໄດ້ເຮັດ ແຕ່ເຮົາກໍບໍ່ຮູ້ດອກຕໍ່ໜ້າໄປຫັ້ນນະ ໂດຍ ຈະໃຫ້ເບິ່ງນຳກັນ ແມ່ນ ພີ່ນ້ອງເອີຍ ໂດຍ ກໍຝາກພໍ່ແມ່ພີ່ນ້ອງ FC ຕິດຕາມນ້ອງລາຕີ ແລ້ວກະເບິ່ງນຳກັນເນາະ ເປັນກຳລັງໃຈໃຫ້ນ້ອງລາຕີຄືເກົ່າເດີ ໂດຍ ໂດຍ ເນາະ ຈັ່ງໃດກະມື້ນີ້ກະຮັບຮູ້ນຳກັນພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະຄລິບນີ້ພີ່ນ້ອງເອີຍ ໂດຍ ຝາກໃຫ້ທຸກທ່ານນີ້ຮັກແພງຊຸມເຮົາ ໂດຍ ແລ້ວກະຮັກແພງທາງຄອບຄົວເອື້ອຍແຫຼມເນາະ ໂດຍ ພີ່ນ້ອງເນາະ ຄອບຄົວບ່າວເກັ່ງ ໂດຍ ຄືວ່າເຈົ້າເຄີຍມີຊ່ອງຢູທູບບໍ່? ແຕ່ກີ້ນະ ເຮັດແຕ່ເກົ່າ ເຮັດຕັ້ງແຕ່ທັນຮູ້ຈັກກັບລາວພຸ້ນ ອໍ ແລ້ວກະບໍ່ໄດ້ເຮັດເລີຍ ບໍ່ມີເວລານີ້ ໂດຍ ໂດຍ ເອົາ ຈັ່ງໃດກໍຮັກແພງກັນເນາະ ສາວແຫຼມເນາະ ໂດຍ ເປັນພີ່ເປັນນ້ອງກັນ ພີ່ນ້ອງເອີຍ ຮັກແພງກັນ ໂດຍ ເຮົາມີຫຍັງເຮົາເປັນຜູ້ໃຫຍ່ເນາະ ກະເບິ່ງນຳກັນ ແມ່ນ ເພາະວ່າມັນ ແນວໃດມັນດີເຮົາກໍບອກນ້ອງ ແນວໃດມັນບໍ່ດີເຮົາກໍບອກຫັ້ນນະ ແມ່ນໆ ແລ້ວກໍສູ້ຊົນໄປນຳກັນ ພີ່ນ້ອງເອີຍ ແມ່ນ ທີ່ຫຼັກໆກໍຄືສູ້ ໂດຍ ຄືເພິ່ນກໍຄືເຮົາເຫັນພີ່ນ້ອງເນາະ ສູ້ຊີວິດຂະໜາດ ບ່າວພາມີໄປກັບສາວແຫຼມ ສາວແຫຼມໄປກັບບ່າວພາມີກໍໄດ້ ສູ້ພີ່ນ້ອງ ຊ່ອຍເຫຼືອກັນທຸກຢ່າງ ພີ່ນ້ອງ ສະນັ້ນກະຊ່ອຍວຽກ ດີແລ້ວທີ່ວ່າເຮົາເຮັດຖືກແຫຼະ ຂ້ອຍກໍຍອມຮັບວ່າ ຊຸມເຮົາເຮັດໃນຕອນນີ້ຄິດຖືກ ແລ້ວກໍເຮັດຖືກ ແມ່ນ ອະນາຄົດຂ້າງໜ້າເຮົາຍັງສ່ອງບໍ່ເຫັນວ່າມັນຊິເປັນແນວໃດ ແມ່ນ ເນາະ ເອົາ ຈັ່ງໃດຄລິບນີ້ກໍຊິປະມານນີ້ເດີພີ່ນ້ອງເອີຍ ຝາກກົດໄລກົດແຊເນາະ ແລ້ວກະຄອມເມັນໃຫ້ກຳລັງໃຈແດ່ນະ ພີ່ນ້ອງເນາະ ສຳລັບຄລິບນີ້ກ່າວຄຳວ່າ ສະບາຍດີເດີພີ່ນ້ອງເດີ.